ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງ Rent and Buy ເຊິ່ງວ່າມື້ນີ້ພວກເຮົາຈະພາທ່ານຮູ້ຈັກກັບສະມາຄົມອະສັງຫາລິມະຊັບຂອງລາວ Real Estate Association of Laos. ໂດຍມື້ນີ້ພວກເຮົາຈະໄດ້ຮັບກຽດຈາກທ່ານ ຫຸມພັນ ໄຊຍະລາດ ທ່ານປະທານບໍລິສັດຂອງ Rent and Buy Property ມາໃຫ້ຂໍ້ມູນ. ເຊີນທ່ານຕິດຕາມໄດ້ເລີຍເຈົ້າ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຈະຂໍມາແລກປ່ຽນກ່ຽວກັບຫົວຂໍ້ ສະມາຄົມອະສັງຫາລິມະຊັບ ຫຼືວ່າ Real Estate Association of Laos ເນາະ. ສະຖານະການມັນເປັນຈັ່ງໃດເນາະ? ທີ່ໄປທີ່ມາເປັນຈັ່ງໃດ ແລະ ມີແລ້ວບໍ່ຕອນນີ້ເນາະ? ຕອນນີ້ນີ້ມັນຍັງບໍ່ທັນມີ, ເຊິ່ງຂ້າພະເຈົ້າມີຄວາມຕັ້ງອົກຕັ້ງໃຈສ້າງຕັ້ງໂຕນີ້ຂຶ້ນມານີ້ ແຕ່ 4-5 ປີຫຼັງວ່າຊັ້ນຊະເນາະ. ໄລຍະທາງນີ້ກໍແມ່ນວ່າຫຼາກຫຼາຍອຸປະສັກເນາະ. ຕອນນີ້ນີ້ກະມາຢູ່ທີ່ໄລຍະທີສອງຂອງການພະຍາຍາມ, ກະໄດ້ປະມານ 95% ແລ້ວເນາະ, ໃກ້ຊິອອກມາເປັນຮູບປະທຳແລ້ວ. ເພື່ອສ້າງຕັ້ງອົງກອນນີ້ຂຶ້ນມາ ກະແມ່ນເພື່ອເຕົ້າໂຮມຄວາມສາມັກຄີຂອງຜູ້ປະກອບການອະສັງຫາລິມະຊັບ, ບໍ່ວ່າຈະເປັນນັກພັດທະນາອະສັງຫາ, ນັກເຮັດດິນຈັດສັນ, ນາຍໜ້າອະສັງຫາ ແລ້ວກະເຈົ້າຂອງອະສັງຫາຕ່າງໆ ແລະ ໃຫ້ເຕົ້າໂຮມມາຢູ່ນີ້ເພື່ອແລກປ່ຽນບົດຮຽນ, ເພື່ອການທີ່ພົວພັນກັບສາກົນເນາະ. ຕ່າງປະເທດເຂົາເຈົ້າຫັ້ນມີໝົດແລ້ວ, ມີແຕ່ບ້ານເຮົານີ້ແຫຼະຍັງບໍ່ທັນມີນະເນາະ. ສະນັ້ນມັນກໍເປັນອີ່ຫຍັງອັນຮີບດ່ວນ ແລ້ວກໍຈຳເປັນເນາະ. ເມື່ອເວລາທີ່ທາງພາກລັດເພິ່ນມີລະບຽບນະໂຍບາຍກ່ຽວ ເພື່ອມາຄຸ້ມຄອງທຸລະກິດດ້ານນີ້ ຫຼືວ່າຜູ້ປະກອບການດ້ານນີ້ນີ້ ກະຈັກຊິໄປຫາທາງໃດເນາະ ຊິເຕົ້າໂຮມກັນໄດ້. ສະນັ້ນກະເປັນໜຶ່ງໃນຂະແໜງການທີ່ເຕົ້າໂຮມຄວາມສາມັກຄີຂອງບັນດາຜູ້ປະກອບການທາງດ້ານທຸລະກິດອະສັງຫາ. ຕອນນີ້ແມ່ນໄດ້ຢູ່ທີ່ປະມານ 95% ແລ້ວ. ຫ້ອງການພວກເຮົາກະຊິໄດ້ຕັ້ງຢູ່ຫ້ອງການຂອງຄະນະບໍລິຫານພວກເຮົາ ຢູ່ແຖວຫຼັກ 6 ນີ້ແຫຼະ. ແລ້ວກະຂໍໃຫ້ບັນດາທ່ານຜູ້ປະກອບການ ຫຼືວ່າຄົນອະສັງຫາ ໃຫ້ຕິດຕາມເພຈ, ຕິດຕາມອັນຊ່ອງຂອງຂ້າພະເຈົ້າເນາະ. ຂ້າພະເຈົ້າຈະມາອັບເດດ ມີອີ່ຫຍັງໃໝ່ໆກ່ຽວກັບອະສັງຫາ, ຄວາມຮູ້ໃໝ່ໆ ຫຼືວ່າໂອກາດດີໆ, ເຕັກນິກດີໆ ກ່ຽວກັບການປິດການຂາຍເນາະ. ຂ້າພະເຈົ້າຈະມາແລກປ່ຽນຢູ່ນຳຊ່ອງນາຍໜ້າອະສັງຫາ Rent Buy ຂອງພວກເຮົານີ້. ດຽວເປັນຈັ່ງໃດຄລິບນີ້ ຖ້າຫາກເຫັນວ່າມັນມີຄຸນຄ່າ ແລ້ວກໍຢ່າລືມກົດ Subscribe ໃຫ້ພວກເຮົາແດ່ເດີ. ດຽວພົບກັນໃນຄລິບຕໍ່ໄປ. ສະບາຍດີ. ຂ້າພະເຈົ້າ ຫຸມພັນ ໄຊຍະລາດ ເນາະ. ມື້ນີ້ຂ້າພະເຈົ້າຂໍມາແຈ້ງຂ່າວດີ ຜູ້ທີ່ກຳລັງຊອກວຽກເຮັດງານທຳເນາະ. ໃນກຸ່ມຂອງບໍລິສັດຂອງຂ້າພະເຈົ້ານີ້ ຕ້ອງການພະນັກງານຈຳນວນຫຼາຍ ຕັ້ງແຕ່ພຸ້ນແຫຼະ ລະດັບແມເນເຈີ, ລະດັບຜູ້ຊ່ວຍ ແລ້ວກະລະດັບວິຊາການ. ສະນັ້ນນ້ອງໆທີ່ຕ້ອງການທ້າທາຍຄວາມສາມາດຂອງຕົວເອງ, ເດີນທາງກ້າວສູ່ຄວາມສຳເລັດຮ່ວມກັບຂ້າພະເຈົ້າ ກະແມ່ນວ່າເຊີນເລີຍ, ສະໝັກມາທີ່ຕາມເບີໂທຕາມກ້ອງນີ້ເນາະ. ດຽວພົບກັນກັບຂ້າພະເຈົ້າເດີ ທີ່ບ້ານໂພນທັນ ໃນກຸ່ມບໍລິສັດຂອງຂ້າພະເຈົ້າ.